ສະບາຍດີ ມື້ນີ້ເຮົາຊິມາເວົ້າເລື່ອງຂອງການຕອນກິ່ງເນາະ. ອັນນີ້ແມ່ນຕົ້ນອະງຸ່ນປ່າພັນ 1613 ເນາະ ເຊິ່ງວ່າຕົວນີ້ແມ່ນເຮົາໄດ້ມາຈາກການຊື້ກິ່ງຕໍ່ຫັ້ນແຫຼະເນາະ ແຕ່ວ່າຕົວຕໍ່ພັນດີແມ່ນມັນບໍ່ລອດເນາະ ກໍເລີຍເອົາຕົວຂອງຕໍ່ທີ່ເຫຼືອມາປູກ ມັນກະບໍ່ໄດ້ຄ່ອຍດູແລປານໃດເນາະ ເຮັດໃຫ້ມັນແຕກກິ່ງສະໄປເລີຍ. ບັດນີ້ກິ່ງມັນໃຫຍ່ໜ້ອຍໜຶ່ງແລ້ວເນາະ ເຮົາຊິມາຕອນເອົາກິ່ງຂອງມັນ ເພື່ອເອົາໄປໄວ້ສຳລັບການສຽບຍອດຕົ້ນທີ່ມັນລອດເນາະ ເພື່ອຂະຫຍາຍພັນ. ອັນໜຶ່ງກໍແມ່ນປະຢັດເງິນເຮົາເນາະ ທົດລອງແດ່ ສຳລັບການທີ່ຈະປູກຕົວຂອງຕົ້ນອະງຸ່ນເນາະ ແຕ່ເພາະວ່າອັນນີ້ກໍເປັນການທົດລອງຄັ້ງທຳອິດ ເຮົາຈະປູກແບບບໍ່ມີໂຮງເຮືອນແດ່ເນາະ ການຊື້ກິ່ງພັນທີ່ມີລາຄາແພງກໍຊິບໍ່ຮູ້ວ່າຜົນມັນຊິໄດ້ສ່ຳໃດ. ເລືອກກິ່ງທີ່ມັນໜ້າຈະຕອນໄດ້ເນາະ ແກ່ໜ້ອຍໜຶ່ງ ແຕ່ບໍ່ແກ່ຫຼາຍ ແລ້ວກະປາດເອົາຕົວຂອງເປືອກມັນອອກ ແລ້ວກໍຂູດເນາະ ໃຫ້ມັນເຫັນຕົວກິ່ງພາຍໃນມັນເນາະ. ໃນທີ່ນີ້ເຮົາຈະຕອນຢູ່ ໜຶ່ງ ສອງ ສາມ ສີ່ເນາະ. ຕົວນີ້ລອງເບິ່ງມັນຊິຢູ່ໄດ້ບໍ່ ມັນນ້ອຍໆເນາະ. ຕອນຢູ່ສີ່ກິ່ງ ເຂົາເວົ້າວ່າປະມານ 3 ອາທິດມັນຈະອອກຮາກເຕັມເນາະ. ນີ້ຄືຕຸ້ມຕອນທີ່ເຮົາໄດ້ໃສ່ສຳເລັດແລ້ວເນາະ ບໍ່ໄດ້ຖ່າຍຂັ້ນຕອນຂອງການເຮັດໃຫ້ ບໍ່ນະ ບໍ່ໄດ້ມີວິດີໂອຕອນທີ່ເຮົາຕັດ ແລ້ວກໍມັດມັນເນາະ. ແຕ່ວ່າມາເບິ່ງໂຕຜົນສຳເລັດເນາະ ກໍຕັດເຄິ່ງຖົງຢາງເນາະ ແລ້ວກໍແນບໃສ່ ກໍມັດໃຫ້ແໜ້ນ ບໍ່ໃຫ້ມັນຕີງ. ບັດນີ້ເຮົາມາລໍຖ້າເບິ່ງອີກປະມານ 3 ຫຼື 4 ອາທິດເນາະ ວ່າມັນຈະອອກຮາກໃຫ້ເຮົາຫຼືບໍ່ເນາະ. ສຳລັບຄລິບການຕອນກິ່ງອະງຸ່ນ 1613 ກະຈົບລົງພຽງເທົ່ານີ້ເນາະ.